ເອົາລະທຸກຄົນ ມາເບິ່ງວິທີເຮັດບັ້ງໄຟແບບໂບລານເນາະທຸກຄົນ. ຕອນນີ້ເພິ່ນກໍໃຊ້ແຮງຕອກເນາະ ເປັນບັ້ງໄຟເຫຼັກທຸກຄົນເອີຍ. ກາບທັກທາຍສະບາຍດີພີ່ນ້ອງທຸກຄົນເນາະ ທີ່ກຳລັງຕິດຕາມຮັບຊົມຢູ່. ກ່ອນອື່ນໝົດກໍຝາກພີ່ນ້ອງກົດຕິດຕາມ ກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຫົງໃນການເຮັດຄລິບເນາະ. ມື້ນີ້ບ່າວຫົງມີວິທີມາບອກທຸກຄົນເນາະ ຫຼືວ່າວິທີເຮັດບັ້ງໄຟໂບລານເນາະ. ກ່ອນອື່ນໝົດເຮົາກໍຕ້ອງບົດຂີ້ເຈຍທຸກຄົນ. ອັນນີ້ຈະເປັນບັ້ງໄຟຂອງເພິ່ນເນາະ ຕອນທີ່ບໍ່ທັນໄດ້ຕອກ. ບັ້ງນີ້ກະຄວາມຍາວກະຕົກຢູ່ 2 ແມັດທຸກຄົນ. ບັ້ງດຳນີ້ຈະເປັນແມັດ 70 ເນາະ. ສ່ວນບັ້ງຂາວນີ້ຈະເປັນ 2 ແມັດທຸກຄົນ. ເປັນບັ້ງໄຟທີ່ແບບວ່າເຮັດເອງເນາະ ເປັນບັ້ງໄຟປະດິດເອງ. ໂຕນີ້ຈະເປັນຫ້າງເນາະ ຫ້າງບັ້ງໄຟຂອງເພິ່ນ ຫ້າງຂຶ້ນຕອກຫັ້ນແຫຼະທຸກຄົນ. ນີ້ເດ້ ເພິ່ນຈະເອົາຕີນລົດໄຖເນາະ ຕີນເຫຼັກມາຊ້ອນໆກັນ. ຕອນນີ້ເພິ່ນສາທິດແລ້ວເນາະ ສາທິດການຊິຂຶ້ນຕອກ. ນີ້ເປັນວິທີການທົດລອງເນາະ ຖືວ່າໂອເຄແລ້ວ ມັນຈະຫາເຊືອກມາມັດເນາະ. ຫຼັງຈາກເຮັດຫ້າງຕອກຮຽບຮ້ອຍແລ້ວ ເພິ່ນກໍຈະຂຶ້ນຕອກແບບນີ້ເນາະທຸກຄົນ. ຕອກແບບບ້ານໆເຮົາເນາະ ເພາະວ່າມັນບໍ່ມີຫ້າງອັດຄືບັ້ງຢາງຂອງເຂົາເນາະທຸກຄົນ. ບັ້ງໄຟບັ້ງໜຶ່ງຈະມີຫຼາຍຄົນເນາະ ມາຕອກຊ່ອຍກັນເນາະທຸກຄົນ. ເອົາລະທຸກຄົນ ດຽວບ່າວຫົງພາທຸກຄົນໄປເບິ່ງບັນຍາກາດຕອນຕອກບັ້ງໄຟສົດໆກັນເລີຍເນາະທຸກຄົນ. ໄປ. ສະບາຍດີທຸກຄົນເນາະ ອັນນີ້ເປັນວິທີການເຮັດບັ້ງໄຟເລົາເຫຼັກເນາະ ຂອງແບບບ້ານໆຂອງເຮົາເນາະ ເອົາເຫຼັກມາເຮັດ. ເຊິ່ງວ່າບັ້ງມັນກະເປັນບັ້ງເຫຼັກ. ນີ້ວິທີການເຮັດເນາະ ໃຊ້ແຮງຄົນຕອກເອົາເນາະ. ນີ້ພີ່ນ້ອງ ຈັກຊິເປືອງແຮງແດ່ເນາະ. ວິທີນີ້ເຮັດແບບເຮັດເອງຈູດເອງເນາະ. ຫຼັງຈາກຕອກແລ້ວເພິ່ນກໍຊິໃສ່ອັນເມິ່ງອອກໄປອີກເນາະທຸກຄົນ. ໃສ່ເມິ່ງຫຼືວ່າໃສ່ດິນປາຊິວລົງໄປອີກເນາະ. ໂອ້ ບໍ່ໄດ້ອັດວິດີໂອເລີຍ ບໍ່ໄດ້ອັດວິດີໂອ ບໍ່ໄດ້ອັດວິດີໂອ. ຕອກໄປ 100 ເນາະ. ຈອກນີ້ຕອກ 100 ບາດເນາະທຸກຄົນ. 150 150 ເນາະ. ຕຶງຂະໜາດ ໄປ 12 ໂລ. ໂອ້ ແກັດດຶງພໍດີເລີຍ. ບັ້ງໄຟແບບບ້ານໆເຮົາເນາະ ເຮັດຈູດເອງເດ້ນີ້. ສະໄຕເລີຍ. ທາງລຸງໄປຕັດແຫຼະ ທາງລັດໄປສົ່ງດ້ວຍ ແຕ່ມັນມີທາງອີກ ມັນກໍແໜ້ນຫັ້ນແຫຼະ ແບບຄົນຕອກກໍມັກໃຫຍ່ເນາະ ມັນຊິແໜ້ນຫັ້ນແຫຼະນີ້. ເຮົານີ້ເນາະ ເຮົານີ້ ມາແລ້ວ. ທີມງານບັ້ງໄຟເຫຼັກເຮົາເນາະທຸກຄົນ. ແໜ້ນໆນະ ດຽວຕິດຕາມຮັບຊົມນຳກັນເນາະ ວັນທີ 8 ທີ 9 ເນາະທຸກຄົນເນາະ. ອັບມັນຍາວໆເລີຍ. ບຸນ ອໍ ນີ້ເນາະ ເຫຼັກບຸນເພິ່ນນີ້ເນາະ ນີ້ ນີ້ເນາະ. ອໍ ເຮັດຄັກອີ່ຫຼີ. ໂອ້ ສີດໄປຍັງບາດນີ້ ສີດ ໂອ້ຍ ຄັກດີທຸກຄົນ. ບ້າເວີຍ. ອໍ ນີ້. ເອົາທຸກຄົນ ອັນນີ້ກໍຊິເປັນວິທີການເຮັດຊະນວນບັ້ງໄຟເລົາເຫຼັກຂອງເຮົາເນາະ ຫຼືວ່າກະສອນບັ້ງໄຟນັ້ນເອງ. ກ່ອນອື່ນເພິ່ນກໍຈະເອົາຜ້າດຳໆອັນນີ້ເນາະ ມາເຮັດເປັນຜ້າ ແລ້ວກໍຖອກດິນປາຊິວລົງໄປ. ເພິ່ນຈະໃສ່ເມິ່ງຫຼາຍໆເນາະ ເພື່ອໃຫ້ເມິ່ງຂອງເຮົາໄໝ້ເຂົ້າໄປເນາະ ເພາະວ່າເປັນບັ້ງໄຟທີ່ແບບວ່າລຸ້ນຂະໜາດເນາະ ໄໝ້ຄວັນໜາໆເຂົ້າໄປເນາະ ເພື່ອໃຫ້ຜູ້ເບິ່ງຜູ້ຊົມໄດ້ຊົມໄດ້ເຊຍເນາະ ໄດ້ລຸ້ນນຳກັນວ່າບັ້ງໄຟບັ້ງນີ້ຊິເຂົ້າຫຼືບໍ່ເຂົ້າເນາະທຸກຄົນ. ດຽວເຮົາຊິມາຖາມຊ່າງນຳກັນເລີຍເນາະ ວ່າເພິ່ນເປັນຈັ່ງໃດເນາະ. ໂດຍສະເພາະບໍ່ ເຮັດໃສ່ໄດ໋. ມາແຕ່ໃສເຈົ້າ? ມາຈັນທະບູລີ. ກໍຈ້າງເຮັດໃສ່ ຄ່າຕົວ 70,000 ບາດເລີຍນີ້. ຈັກນາທີນີ້ເພິ່ນຊິໄໝ້ສຸດນີ້? ບໍ່ຮອດນາທີ. ບໍ່ຮອດບໍ່? ເອີ ວ່າຄັກຂະໜາດເນາະ. ດຽວເຮົາໄປເບິ່ງຕອນຈູດເນາະ. ແມ່ນ. ໄປໆໆ. ຫຼັງ ງຈາກພັດຫາງແລ້ວ ຫຼືວ່າໃສ່ຫາງຮຽບຮ້ອຍເນາະທຸກຄົນ ເພິ່ນກໍຈະມາໃສ່ສີເນາະ ໃສ່ສີແຕ່ລະສີແຕ່ລະຊ່າງເນາະ ຕ່າງຄົນຕ່າງມັກເນາະທຸກຄົນ ແຕ່ລະສີ ແຕ່ລະສະໄຕຂອງໃຜຂອງມັນເນາະ ບັ້ງໄຟຂອງເຮົາ. ແຕ່ວ່າບັ້ງນີ້ເພິ່ນຈະໃສ່ສີແດງກັບສີດຳເນາະ ເພາະວ່າໃຈເພິ່ນມັກສີນີ້ເນາະທຸກຄົນ ບັ້ງອື່ນກໍສີອື່ນ. ທາງນີ້ເປັນ 2 ແມັດເນາະ ທາງນີ້ເນາະທຸກຄົນເນາະ 2 ແມັດເນາະ ຖ້ວມຮອດຫົວ ໃສ່ລູກ ມີລູກທຸກຄົນ. ບັ້ງນີ້ກໍສີລາຍເນາະ ນີ້ເພິ່ນກຳລັງສີດສີເນາະ ອັນນີ້ສີລາຍເນາະ ດຽວເບິ່ງຕອນຈູດນຳກັນເນາະທຸກຄົນເນາະ. ປາດໂທ້ ແຫ້ງແລ້ວບໍ່ນີ້ ໂອ້ ແຫ້ງແລ້ວນີ້ ໂອ້ ພີ້. ເອົາ ບັ້ງໃຫຍ່ນີ້ເພິ່ນກໍຊິໃສ່ລູກເນາະທຸກຄົນ ໃສ່ລູກແລ້ວກໍໃສ່ສີຂາວເນາະ ສີຂາວນີ້ກໍຊິເປັນສີຮອງພື້ນກ່ອນເນາະທຸກຄົນ ເຮັດລະອຽດຂະໜາດ. ອັນນີ້ສະເປທີ່ເພິ່ນຊື້ມາເນາະ ເພື່ອເອົາມາສີດບັ້ງໄຟຂອງເພິ່ນເນາະ. ອັນນີ້ເປັນຊ່າງໂດຍສະເພາະເນາະ ຊ່າງສີດສີ ສີດບັ້ງນັ້ນ ແລ້ວກໍມາສີດບັ້ງນີ້. ບັ້ງໃຫຍ່ນີ້ຈະຕົກເປັນສີໃດເນາະທຸກຄົນ ດຽວມາລຸ້ນນຳກັນ. ອັນນີ້ບັ້ງທີ່ເພິ່ນສີດແລ້ວແລ້ວເນາະ ບັ້ງທີ່ເພິ່ນສີດເມື່ອກີ້ນີ້ເນາະ ສີດຳກັບສີແດງ. ອັນນີ້ຍັງບໍ່ຮູ້ວ່າຊິເປັນສີໃດເນາະ ດຽວມາລຸ້ນນຳກັນ ຕອນນີ້ເພິ່ນຍັງເຮັດຢູ່ເນາະ. ອັນນີ້ຈະເປັນບັ້ງໄຟທີ່ເພິ່ນສີດສີແລ້ວເນາະທຸກຄົນ ຈະມີຫຼາຍຫຼາກຫຼາຍສີເນາະ ປົນເປກັນໄປເນາະ ອີງຕາມສະໄຕຂອງໃຜຂອງມັນເນາະ. ອັນນີ້ສີຫຍັງອັນນີ້ທຸກຄົນ ອັນນັ້ນຈະເປັນສີຂຽວເນາະ ນີ້ຊິເປັນສີນ້ຳເງິນແຂບສີຊົມພູເນາະ. ນີ້ບັ້ງໃຫຍ່ຂອງເຮົາ ຕອນເພິ່ນສີດສີຂາວນີ້ເນາະ. ອັນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ ຕົກລົງເປັນສີຂາວ ນ້ຳເງິນ ຊົມພູເນາະ ປົນກັນ ໂອ້ໂຫ ຫຼາຍສີຂະໜາດ. ລາຍເສືອ ລາຍເສືອໂຄ່ງເນາະ. ນີ້ແຫຼະ ເຫຼືອງດຳນີ້ເນາະ ເສືອໂຫດແລ້ວນີ້ແຫຼະ ມາເລື້ອຍໆເນາະ. ແບກມາລຽນໆຕາມໆກັນເນາະ. ບັ້ງ ລະດັບນີ້ ລູກໃຫຍ່ເຂົ້າມືບັ້ງນີ້ ຕາຍເນາະ. ເອົາລະທຸກຄົນ ຜ່ານໄປນັ້ນກໍເປັນວິທີການເຮັດບັ້ງໄຟຈົນວ່າສຳເລັດເນາະ. ຕອນນີ້ເພິ່ນກໍກຳລັງກຽມເອົາມາຈູດແລ້ວເນາະ ມີຫຼາຍບັ້ງ ຫຼາຍຂະໜາດ ຫຼາຍສີອີກເນາະທຸກຄົນ. ອັນນີ້ເພິ່ນເອົາມາພ້ອມທີ່ຈະຈູດແລ້ວເນາະ ພ້ອມທີ່ຈະຂຶ້ນຫ້າງເນາະທຸກຄົນ. ດຽວເຮົາໄປລໍຊົມ EP ໜ້າຕອນເພິ່ນຈູດເນາະທຸກຄົນ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບເນາະ.